ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການ ບອກໃຫ້ຮູ້ ພົບກັບຂ້າພະເຈົ້າ ສາງມີເດຍ ເປັນຜູ້ດຳເນີນລາຍການ ຄົນໜ້າຫຼໍ່ຄືເກົ່າເນາະ. ມື້ນີ້ເປັນຄົນດຳເນີນລາຍການຄືເກົ່າ. ເອົາ ສຳລັບລາຍການບອກໃຫ້ຮູ້ເປັນລາຍການເປີດຊິງໃໝ່ເນາະ, ເປັນ EP ທຳອິດເລີຍທີ່ພວກເຮົາຜະລິດລາຍການນີ້ຂຶ້ນມາ ກໍເພື່ອໃຫ້ທ່ານຜູ້ຊົມໄດ້ຮັບຮູ້ເນາະ ກ່ຽວກັບສາລະສຸຂະພາບຂອງເພດຊາຍ ແລະ ທັງຍິງເນາະ ແລ້ວກໍສາລະຄວາມຮູ້ດ້ານກ່ຽວກັບ IT. ມື້ນີ້ພວກເຮົາຈະມານຳສະເໜີທີ່ນີ້ເນາະ ລາຍການດຽວ. ແລະກໍສຳລັບ EP ທຳອິດເນາະ ພວກເຮົາຈະໄປຮຽນຮູ້ກ່ຽວກັບເກົ້າເຄື່ອງດື່ມທີ່ຈະຢຸດຢັ້ງປະຈຳເດືອນຂອງເພດຍິງເນາະ. ຈະມີເຄື່ອງດື່ມອັນໃດແດ່? ເອົາເປັນວ່າໃຫ້ທ່ານຜູ້ຊົມໄປຕິດຕາມພ້ອມໆກັນເລີຍ. ໄປກັນເລີຍ! ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບເຂົ້າສູ່ລາຍການບອກໃຫ້ຮູ້ ເປັນລາຍການໃໝ່ຂອງທາງຊ່ອງ YouTube ແລະ Facebook ສາງມີເດຍ ເຊິ່ງສາມາດຕິດຕາມໄດ້ໃນທຸກໆອາທິດຂອງແຕ່ລະມື້ວ່າຈະມີລາຍການໃດແດ່ອອກມາໃຫ້ຕິດຕາມ. ເພື່ອບໍ່ໃຫ້ພາດຄລິບໃໝ່ໆຂອງພວກເຮົາ, ຢ່າລືມກົດຕິດຕາມ ຫຼື Subscribe ດ້ານລຸ່ມຊ່ອງ YouTube ຂອງພວກເຮົາເດີ້ ຫຼືຈະເຂົ້າໄປກົດໄລໃນແຟນເພຈຂອງສາງມີເດຍກໍໄດ້. ພຽງເທົ່ານີ້ທ່ານກໍສາມາດອັບເດດລາຍການໃໝ່ໆຂອງພວກເຮົາກັນແລ້ວ. ສຳລັບລາຍການບອກໃຫ້ຮູ້ ເປັນລາຍການທີ່ຈະນຳເອົາສາລະຄວາມຮູ້ດ້ານສຸຂະພາບ, ຂໍ້ມູນຂ່າວສານ, ເຄັດລັບເລັກໆນ້ອຍໆໃນດ້ານຕ່າງໆ ມາໃຫ້ທ່ານຜູ້ຊົມໄດ້ຮັບຮູ້ນຳກັນອີກດ້ວຍ. ສຳລັບ EP ທຳອິດນີ້ເນາະ ພວກເຮົາຈະມາໃຫ້ຮູ້ກ່ຽວກັບເກົ້າເຄື່ອງດື່ມແກ້ປວດປະຈຳເດືອນສຳລັບເພດຍິງ. ວິທີແກ້ປະຈຳເດືອນທີ່ບໍ່ຕ້ອງເພິ່ງຢາທີ່ເປັນພາລະຂອງຕັບ ແລະ ໄຕ. ເພາະເຄື່ອງດື່ມສະໝຸນໄພເພື່ອສຸຂະພາບ ທີ່ຈະຊ່ວຍບັນເທົາອາການປວດທ້ອງໃນມື້ທີ່ເຮົາເປັນປະຈຳເດືອນ ແລະ ດີຕໍ່ສຸຂະພາບຂອງສາວໆ. ນອກຈາກເຄື່ອງດື່ມທີ່ຈະຊ່ວຍໃນການແກ້ປວດປະຈຳເດືອນຂອງເພດຍິງແລ້ວ, ຍັງມີເຄື່ອງດື່ມທີ່ຄວນຫຼີກລ່ຽງ ແລະ ບໍ່ໃຫ້ດື່ມ. ຈະມີເຄື່ອງດື່ມອັນໃດແດ່ທີ່ຄວນດື່ມ ແລະ ບໍ່ຄວນດື່ມເນາະ? ເອົາເປັນວ່າພວກເຮົາໄປຮັບຊົມພ້ອມໆກັນເລີຍ. ນ້ຳອຸ່ນ. ໃນຊ່ວງທີ່ມີປະຈຳເດືອນຂອງສາວໆ ຈະສູນເສຍນ້ຳໃນຮ່າງກາຍໄປດ້ວຍ. ດັ່ງນັ້ນ, ການດື່ມນ້ຳອຸ່ນຫຼາຍເທົ່າໃດຍິ່ງດີ, ເພາະຈະຊ່ວຍໃຫ້ເລືອດໝູນວຽນໄດ້ສະດວກຍິ່ງຂຶ້ນ, ພ້ອມທັງຍັງຊ່ວຍຜ່ອນຄາຍກ້າມເນື້ອໃນຮ່າງກາຍ ໃຫ້ຫາຍຈາກອາການປວດປະຈຳເດືອນໄປໃນຕົວອີກດ້ວຍ. ນ້ຳຂີງ. ຂີງເປັນສະໝຸນໄພທີ່ມີລົດເຜັດຮ້ອນ, ຈຶ່ງຊ່ວຍກະຕຸ້ນໃຫ້ເລືອດໄຫຼວຽນໄດ້ສະດວກຍິ່ງຂຶ້ນ ແລະ ການດື່ມນ້ຳຂີງອຸ່ນໆ ຈະຊ່ວຍໃຫ້ລົດບັນເທົາອາການເກັງຂອງກ້າມເນື້ອ. ນອກຈາກນີ້, ຂີງຍັງເປັນສະໝຸນໄພທີ່ມີສັບພະຄຸນຊ່ວຍລົດອາການທ້ອງອືດທ້ອງເຟີ້, ຊຶ່ງມັກຈະເກີດຂຶ້ນໃນຊ່ວງທີ່ພວກເຮົາເປັນປະຈຳເດືອນ, ຍັງສາມາດລົດອາການຄື້ນໄສ້ອາຈຽນໄດ້ອີກດ້ວຍ. ນ້ຳເຜິ້ງໝາກນາວອຸ່ນໆ. ຄຸນສົມບັດຂອງນ້ຳເຜິ້ງສາມາດຊ່ວຍບຳລຸງເລືອດໄດ້, ອີກທັງຄຸນສົມບັດຂອງມັນຍັງຕ້ານການອັກເສບ, ແກ້ອາການທ້ອງເສຍໄດ້ອີກດ້ວຍ. ນ້ຳໝາກນາວກໍອຸດົມໄປດ້ວຍສານວິຕາມິນຊີ ແລະ ສາມາດຕ້ານອະນຸມູນອິດສະຫຼະ, ຊຶ່ງມີສ່ວນຊ່ວຍບັນເທົາອາການປວດປະຈຳເດືອນຂອງສາວໆໄດ້. ຍິ່ງຫາກດື່ມນ້ຳເຜິ້ງໝາກນາວອຸ່ນໆ ຂະນະມີອາການ, ຄວາມອຸ່ນຈະເພີ່ມຄວາມສະດວກໃນການໄຫຼວຽນຂອງເລືອດໄປດ້ວຍ. ໂດຍສູດນ້ຳເຜິ້ງໝາກນາວແກ້ປວດປະຈຳເດືອນ ກໍພຽງປະສົມນ້ຳອຸ່ນໜຶ່ງແກ້ວກັບນ້ຳໝາກນາວໜຶ່ງລູກ ແລະ ນ້ຳເຜິ້ງໜຶ່ງບ່ວງ, ງ່າຍໆພຽງເທົ່ານີ້ເນາະ. ນ້ຳໝາກນັດ. ບໍ່ວ່າຈະຄັ້ນເປັນນ້ຳ ຫຼື ເປັນຕອນ ກໍຊ່ວຍບັນເທົາອາການປວດປະຈຳເດືອນໄດ້ບໍ່ຕ່າງກັນ, ເນື່ອງຈາກໝາກນັດເປັນຜົນລະໄມ້ດູດນ້ຳ ແລະ ຍັງມີສັບພະຄຸນຊ່ວຍຜ່ອນຄາຍກ້າມເນື້ອໃນຮ່າງກາຍ, ສົ່ງຜົນໃຫ້ອາການປວດປະຈຳເດືອນລົດລົງໄປດ້ວຍນັ້ນເອງ. ຊາຂຽວ. ຊາຂຽວອຸດົມໄປດ້ວຍສານຕ້ານອະນຸມູນອິດສະຫຼະ, ສ່ວນປະກອບສຳຄັນທີ່ຊ່ວຍລົດອາການປວດປະຈຳເດືອນໄດ້. ແຕ່ທັງນີ້ຄວນດື່ມຊາຂຽວອຸ່ນໆ ທີ່ສາມາດປະສົມນ້ຳຕານໄດ້, ແຕ່ຫາກໃຜທີ່ຕິດໃຈລົດຫວານ ອາດຈະເຕີມນ້ຳເຜິ້ງລົງໄປເພີ່ມລົດຊາດອີກດ້ວຍກໍໄດ້ເນາະ. ຊາຄາໂມມາຍ. ຕົວຊາຊະນິດນີ້ມີຄຸນສົມບັດເດັ່ນຄືການຊ່ວຍອາການປວດເກັງຂອງກ້າມເນື້ອ ແລະ ຊ່ວຍແກ້ອັກເສບໄດ້. ດັ່ງນັ້ນ, ຫາກປວດປະຈຳເດືອນ ກໍລອງໃຊ້ຊາຄາໂມມາຍຊ່ວຍທ່ານໄດ້ອີກທາງເລືອກໜຶ່ງ. ຊາເປເປີມິນ. ຊາເປເປີມິນມີລົດເຜັດຮ້ອນ, ຊ່ວຍກະຕຸ້ນການໄຫຼວຽນຂອງເລືອດ ແລະ ຊ່ວຍບັນເທົາອາການປວດປະຈຳເດືອນໄດ້ອີກຕ່າງຫາກ. ດັ່ງນັ້ນ, ຫາກບໍ່ມີຊາຄາໂມມາຍ, ຈະດື່ມຊາເປເປີມິນອຸ່ນໆແທນ, ໜ້າຈະຊ່ວຍອາການແກ້ປະຈຳເດືອນໄດ້ບໍ່ຕ່າງກັນ. ແອັບເປິນໄຊເດີ. ປະສົມນ້ຳອຸ່ນໜຶ່ງແກ້ວກາເຟກັບແອັບເປິນໄຊເດີໜຶ່ງບ່ວງ ແລ້ວຈິບກ່ອນອາຫານສາມມື້ ເຊົ້າ ທ່ຽງ ເຢັນ ເພື່ອຊ່ວຍແກ້ອາການປະຈຳເດືອນ. ແອັບເປິນໄຊເດີມີແຄວຊຽມ ແລະ ໂທນີຊຽມ ທີ່ຈະຊ່ວຍອາການອ່ອນເພຍໃນລະຫວ່າງເປັນປະຈຳເດືອນ, ທັງຍັງຊ່ວຍຄາຍກ້າມເນື້ອທີ່ຄົດເກັງໄດ້ອີກດ້ວຍ. ນົມອຸ່ນໆ. ນົມມີແຄວຊຽມສູງ, ແຖມຍັງມີແມັກນີຊຽມທີ່ຊ່ວຍລົດອາການປວດປະຈຳເດືອນໄດ້ ແລະ ການດື່ມນົມອຸ່ນໆ ຍັງຊ່ວຍໃຫ້ກ້າມເນື້ອເກີດການຜ່ອນຄາຍ, ອາການປວດທ້ອງປະຈຳເດືອນຂອງເຮົາກໍຈະລົດຕາມໄປອີກດ້ວຍ. ເປັນຈັ່ງໃດແດ່ທ່ານຜູ້ຊົມ ສຳລັບເກົ້າເຄື່ອງດື່ມທີ່ຊ່ວຍແກ້ປະຈຳເດືອນຂອງເພດຍິງ? ລອງເລືອກເຄື່ອງດື່ມໃດເຄື່ອງດື່ມໜຶ່ງເນາະ ທີ່ທ່ານສະດວກດື່ມ ຫຼືວ່າທ່ານມັກເຄື່ອງດື່ມອັນໃດກໍສາມາດດື່ມໄດ້ເລີຍເນາະ. ນອກຈາກນີ້ ເຄື່ອງດື່ມທີ່ຄວນຫຼີກລ່ຽງສຳລັບເພດຍິງທີ່ມັກເປັນປະຈຳເດືອນກໍມີດັ່ງນີ້ເນາະ. ເຄື່ອງດື່ມທີ່ມີຄາເຟອີນ ເປັນພວກກາເຟ ຫຼືວ່າຊັອກໂກແລັດ ໂກໂກ້ບໍເນາະ, ສາວໆຄວນຫຼີກລ່ຽງເລີຍສຳລັບເຄື່ອງດື່ມປະເພດພວກນີ້ເນາະ. ຕໍ່ມາກໍເປັນນ້ຳອັດລົມ. ໂອ້ ໂຕນີ້ຈະຊ່ວຍເປັນກາດ ແລະ ຄາເຟອີນ ເຮັດໃຫ້ສາວໆ ເຊິ່ງຈະມີອາການທ້ອງອືດ ແໜ້ນທ້ອງເນາະ, ມັນບໍ່ດີເນາະສຳລັບເຄື່ອງດື່ມອັນນີ້. ເຄື່ອງດື່ມຕໍ່ມາເປັນແອລກໍຮໍ. ຫຼາຍໆຄົນຄົງຈະຮູ້ເນາະ ແອລກໍຮໍມັນເປັນເຄື່ອງດື່ມທີ່ມຶນເມົາໃນຊ່ວງທີ່ເຮົາເປັນປະຈຳເດືອນ. ຄັນຫຼີກລ່ຽງໄດ້ກໍຄວນຫຼີກລ່ຽງເນາະ. ອ້າວ ສຸດທ້າຍນີ້ເນາະ ລາຍການເຮົາກໍດຳເນີນມາເຖິງຊ່ວງທ້າຍຂອງລາຍການກັນແລ້ວ. ສຳລັບທ່ານຜູ້ຊົມທ່ານໃດເນາະ ຢາກຕິດຕາມຄລິບໃໝ່ໆຂອງພວກເຮົາ ຫຼືວ່າຢາກຕິດຕາມພວກເຮົາເອົາຄລິບອັນໃດລົງແດ່ໃນແຕ່ລະອາທິດເນາະ ກໍສາມາດກົດໄລເນາະ ກົດຊັບສະໄຄຣບ໌ ກົດຕິດຕາມທາງຊ່ອງຢູທູບຂອງສາງມີເດຍ ຫຼືວ່າແຟນເພຈສາງມີເດຍເນາະ. ກໍຝາກທ່ານຜູ້ຊົມກົດໄລ ກົດແຊ ແລະ ກົດຊັບສະໄຄຣບ໌ກັນຫຼາຍໆເດີ້. ຄລິບດີໆແບບນີ້ຈະມີມາໃຫ້ເບິ່ງຢ່າງແນ່ນອນເນາະ. ຖ້າມີຜົນຕອບຮັບດີເນາະ ກໍຈະມາແບບນີ້ເລື້ອຍໆ. ສຸດທ້າຍນີ້ ຂ້າພະເຈົ້າກໍຂໍຂອບໃຈທ່ານຜູ້ຊົມເນາະ ທີ່ເບິ່ງແຕ່ຕົ້ນຈົນຈົບເນາະ. ຂໍຂອບໃຈ.